ເນາະ ບໍ່ໄດ້ພັກສອງມື້ ພັກມື້ດຽວ ກໍເລີຍວ່າເຮັດຫຍັງກໍບໍ່ທັນເລີຍ. ແບບເພິ່ນກໍບໍ່ໄດ້ເຊົາເມື່ອຍເລີຍນະພີ່ນ້ອງ ແບບໄປເຮັດວຽກໄປຊ່ອຍກັນເນາະ ແບບເຫັນໄປເຮັດຫຍັງກໍເຮັດ ວ່າ ບອກວ່າ ໃຫ້ພັກຜ່ອນຢູ່ເຮືອນ ວ່າຖ້າວ່າເມື່ອຍກໍ ເພິ່ນວ່າຢາກໄປນຳ ແບບຢາກຊ່ອຍຫັ້ນນະ ເພິ່ນກໍເຮັດຫັ້ນນະ. ຖ້າວ່າເຮົາບໍ່ເຮັດເລີຍກໍແຮ່ງຊິບໍ່ໄດ້ເນາະ ເຖິງຊິໄດ້ໜ້ອຍແຕ່ກໍເຮັດຫັ້ນນະ. ມັນເສຍງ່າຍເດ້ ຫຍ້າຍາມຝົນນີ້ນະ. ເພິ່ນກໍເຫັນມາເສຍທຸກມື້ຢູ່ ແຕ່ວ່າມັນ ດິນເພິ່ນກວ້າງໂພດ ບໍ່ເບິດຈັກເທື່ອ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ພົບພໍ້ມື້ນີ້ກໍຢູ່ເຮືອນພີ່ນ້ອງ ເປີດຄລິບມາເນາະ ເຮົາສວຍໆແລ້ວ. ໂດຍ ເປີດຄລິບຢູ່ເຮືອນ ບັນຍາກາດຄຶ້ມຝົນພີ່ນ້ອງ ຕອນນີ້ກໍອາກາດຄືຝົນຊິຕົກເລີຍເນາະ. ໂດຍ ມື້ນີ້ກໍມາຖ່າຍຄລິບຢູ່ເຮືອນພີ່ນ້ອງ ບັນຍາກາດແບບ ໂອ້ ເນາະ ມືດໆ ຝົນໜ້ອຍໜຶ່ງ ຄືຝົນຊິຕົກເລີຍເນາະ. ມານັ່ງຢູ່ທາງຂ້າງກໍໜໍ່ໄມ້ພີ້ແຫຼະ ໂອ້ ໜໍ່ໄມ້ກໍອອກພີ່ນ້ອງເອີຍເນາະ ເລີ່ມອອກແລ້ວເດ້ ກຳລັງອອກໜ້ອຍໜຶ່ງ. ຫາກວ່າກິນແກງກິນຫຼາຍເທື່ອແຫຼະ ຢູ່ໃກ້ເນາະ ເພາະວ່າເຮົາກໍແກງກິນ ມື້ນະກໍແກງກິນນຳກັນເນາະ. ໂດຍ ເພາະວ່າກິນຊຸມພີ່ນ້ອງແຊບຢູ່ ເພາະວ່າອັນຫາກະອອກ ຖ້າວ່າອອກຫຼາຍນີ້ກໍຕົ້ມ ແບບຕົ້ມຈ້ຳແຈ່ວຫັ້ນນະແຊບເນາະ. ແຕ່ວ່າແບບເຮົາແຈ່ວກະປູ ຫຼືວ່າອີ່ຫຍັງນີ້ນະ ກິນກັບຫັ້ນນະແຊບ ແຕ່ວ່າຍັງອອກບໍ່ຫຼາຍ ເອົາໄປແກງເບິດກ່ອນ. ທາງນີ້ກໍຊິເປັນກໍໜໍ່ໄມ້ເພິ່ນເນາະ ໜໍ່ໄມ້ໃຜບ້ານພີ່ນ້ອງ ໜໍ່ໄມ້ເພິ່ນ. ທາງນີ້ກໍເປັນດິນຂອງເພິ່ນເນາະ. ໂດຍ ຢູ່ໃກ້ກັນນີ້ແຫຼະພີ່ນ້ອງ ແຕ່ວ່າເຮົາກໍບໍ່ໄດ້ເຮັດກຳແພງ ຫຼືວ່າອີ່ຫຍັງເນາະ ເປັນຮົ້ວຕັ້ງແຕ່ຊ່ວງມາຢູ່ແລກໆເລີຍ ແບບພາກັນເຮັດຮົ້ວກັບອ້າຍ ແລ້ວກໍຈົນຮອດຊຸມື້ນີ້ຍັງບໍ່ທັນແປງເນາະ ເພາະວ່າເຮົາຍັງບໍ່ທັນແປງເລີຍ ເພາະວ່າມັນຍັງອັນນັ້ນຢູ່ ເຮົາກໍບໍ່ໄດ້ມີເຄື່ອງປູກອີ່ຫຍັງປານໃດ ກໍເລີຍວ່າຍັງບໍ່ທັນເຮັດ. ໂດຍ ເພາະວ່າເຮົາເຫັນງົວອີ່ຫຍັງມາແບ້ມາກໍມັນເຂົ້າບໍ່ໄດ້ພີ່ນ້ອງ ມີແຕ່ວ່າທາງນີ້ເຮົາມີຮົ້ວເລີຍຫັ້ນນະ ຢູ່ໃກ້ກັນ ເພາະວ່າດິນເຮົາກໍບໍ່ໄດ້ກວ້າງເນາະ. ມີໂອກາດເທື່ອໜ້າພຸ້ນແຫຼະຈັ່ງເຮັດພີ່ນ້ອງ ຮົ້ວກະພໍໄດ້ອັນອັດ ແບບເວລາແບບຕົ້ນໄມ້ອີ່ຫຍັງຂຶ້ນກະເຕັມເລີຍພີ່ນ້ອງ ທາງເທິງນະ ແບບຮົກແຮງເນາະ ທາງດິນເພິ່ນກະ ເພາະວ່າເພິ່ນບໍ່ໄດ້ມາຖາງຫັ້ນນະ. ມີຊ່ວງໜຶ່ງນະກະງູຈົນເຂົ້າເຮືອນ ອາດຈະມາທາງນີ້ແຫຼະ ຈັກເປັນງູອີ່ຫຍັງໂຕນ້ອຍໆຫັ້ນນະ ອາດຈະງູມີພິດຢູ່ເນາະ. ໂດຍ ເພາະວ່າມັນຮົກ ຊ່ວງຍາມຝົນນີ້ແຮ່ງອັນຕະລາຍ ແບບງູອີ່ຫຍັງຫຼາຍ ເພາະວ່າໃກ້ປ່າ ແຕ່ເຮົາກະປົກກະຕິ ແຕ່ວ່າກະຢ້ານຢູ່ຫັ້ນນະ. ມີແຕ່ວ່າເຮົາກໍພະຍາຍາມແບບປັດກວາດເນາະ ເຖິງຊິເປັນດິນເພິ່ນ ແຕ່ກະຢູ່ໃກ້ກັນ ເພິ່ນບໍ່ມາປັດ ເຮົາກະມາປັດກວາດເອົາ ມີແຕ່ທຳຄວາມສະອາດເອົາເອງຫັ້ນນະ. ທາງນີ້ກະອ້າຍພາມີເພິ່ນເຂົ້າໄປຖາງ ມື້ນ້ອງລາຕີໄປຕັດໄມ້ຫັ້ນແຫຼະ ເພິ່ນຢູ່ເຮືອນ ເພິ່ນກະເຮັດວຽກຢູ່ທາງເຮືອນເນາະ ທາງອ້າຍກະປ່ຽນກັນພີ່ນ້ອງ ຊ່ອຍກັນຫັ້ນແຫຼະເນາະ. ເພິ່ນກະເຮັດ ແລ້ວກະຍັງບໍ່ທັນຈູດພີ່ນ້ອງ ຊິພາໄປເບິ່ງເນາະ ຮົກໆ ພີ່ນ້ອງ ມີແຕ່ໄມ້ແບບມັນຂຶ້ນໃໝ່ຫັ້ນນະ. ຊ່ວງປີກາຍນີ້ບໍ ນ້ອງລາຕີກໍຖ່າຍຄລິບຢູ່ເນາະ ຖ້າວ່າເພິ່ນຕິດຕາມກໍອາດຈະເຫັນ ເຂົ້າໄປຖາງຢູ່ໃນເລີຍ. ຖ້າວ່າມັນຝົນນີ້ກໍບໍ່ຢາກຖາງ ຢ້ານເນາະ ເພາະວ່າມັນຮົກ. ມື້ນະຝົນເຊົາ ອ້າຍພາມີເພິ່ນເລີຍຖາງ ແລ້ວກໍຝົນຕົກ ບາດນີ້ຈູດບໍ່ໄດ້ເນາະ ຮົກແຮງ ຈັກປິວມາແຕ່ໃສ ຂີ້ເຫຍື້ອກໍຫຼາຍແຮງ ເພາະວ່າມັນ ເພິ່ນບໍ່ໄດ້ເຮັດຮົ້ວເນາະ ທາງເຮືອນເພິ່ນກະມັນຊິແປນຢູ່ ເລີຍຮົກ. ມື້ນີ້ກໍອ້າຍເກັ່ງເພິ່ນໄປເຮັດວຽກພີ່ນ້ອງ ຢູ່ເຮືອນ ມື້ນີ້ຍັງບໍ່ທັນໄດ້ໄປໃສເລີຍເນາະ. ກໍເລີຍວ່າວານນີ້ກໍໄປຕັດໄມ້ຊ່ອຍກັນຫັ້ນແຫຼະ ພໍໄດ້ເນາະ ເພາະວ່ານ້ອງລາຕີກໍໄປຕັດຜູ້ໜຶ່ງກໍໄດ້ລໍ້ດຽວເນາະ ວານນີ້ໄດ້ສອງລໍ້ ຕັດສອງຄົນ ໄມ້ໃຫຍ່ແລ້ວກໍໄມ້ນ້ອຍລວມກັນຫັ້ນແຫຼະ ພໍໄດ້ມາໃສ່ເຕົາ ເຮົາກໍຕັດໄວ້ເນາະ ເພາະວ່າເຮັດເຕົາໃຫຍ່ເຕີບ ເພື່ອຊິໄດ້ຈູດພີ່ນ້ອງ ດົນເຕີບແຫຼະ. ເຮົາກໍຍັງມີຖ່ານດັງພໍໄດ້ໃຊ້ຢູ່ ເລີຍວ່າຫາຕັດມາກ່ອນ ຈັ່ງຊິຫາກອງຫາຖົມເນາະ ເພາະວ່າຂີ້ເລື່ອຍກໍຍັງຢູ່ພຸ້ນພີ່ນ້ອງ ຕ້ອງຫາລົດໄຖອີກ ເຮົາບໍ່ມີລົດ ຫາລົດເພິ່ນແກ່ຂຶ້ນມາຫັ້ນແຫຼະ ກໍເອົາເງິນໃຫ້ເພິ່ນຄ່ານ້ຳມັນເນາະ. ເພິ່ນໄປວຽກພີ່ນ້ອງ ມື້ນີ້ນະ ທິດນີ້ນະ ພັກທິດດຽວເນາະ ບໍ່ໄດ້ພັກສອງມື້ ພັກມື້ດຽວ ກໍເລີຍວ່າເຮັດຫຍັງກໍບໍ່ທັນເລີຍ ແບບເພິ່ນກໍບໍ່ໄດ້ເຊົາເມື່ອຍເລີຍນະພີ່ນ້ອງ ແບບໄປເຮັດວຽກໄປຊ່ອຍກັນເນາະ ແບບເຫັນໄປເຮັດຫຍັງກໍເຮັດ ວ່າ ບອກວ່າ ໃຫ້ພັກຜ່ອນຢູ່ເຮືອນ ວ່າຖ້າວ່າເມື່ອຍກໍ ເພິ່ນວ່າຢາກໄປນຳ ແບບຢາກຊ່ອຍຫັ້ນນະ ກໍເລີຍວ່າໄປນຳກັນ ເພາະວ່າເຮັດວຽກຢູ່ໝ່ອງເພິ່ນເຮັດນະ ກໍມີແຕ່ຢືນພີ່ນ້ອງ ບໍ່ໄດ້ນັ່ງ ແບບຈົນຮອດໂມງພຸ້ນແຫຼະ ເພິ່ນຈັ່ງໃຫ້ພັກເນາະ ກໍປົກກະຕິຂອງວຽກໂຮງງານຫັ້ນແຫຼະ. ໃຜເຄີຍເຮັດກໍອາດຈະຮູ້ ແລະກໍເຂົ້າໃຈເນາະ ກໍຕ້ອງອົດທົນພີ່ນ້ອງ ເພາະວ່າ ຮົາກະບໍ່ມີວຽກເຮັດເນາະ ຖ້າວ່າຊິມາເຮັດວຽກນຳກັນນີ້ກະແຮ່ງຊິແບບບໍ່ກຸ້ມຢູ່ກຸ້ມກິນຫັ້ນແຫຼະ ກະຊ່ອຍກັນ ເພິ່ນກະເຮັດຢູ່ໂຮງງານເນາະ ນ້ອງລາຕີກະມາເຮັດທາງນອກພີ້ແຫຼະ ຫາແຖວນີ້ແຫຼະ ພໍໄດ້ຕື່ມກັນ ກະໄດ້ບໍ່ຫຼາຍດອກມື້ໜຶ່ງພີ່ນ້ອງ ກະມີ FC ເພິ່ນຄອມເມັນວ່າ ໂອ້ຍ ວ່າເນາະ ໄດ້ມື້ລະ 100 ບາດ ແບບເປັນຕາເມື່ອຍແທນ ເພິ່ນວ່າພີ່ນ້ອງ ກະແມ່ນຢູ່ເນາະ ແຕ່ວ່າເຮົາກະເຮັດອົດທົນ ເພາະວ່າຖ້າບໍ່ເຮັດມັນແຮ່ງຊິບໍ່ໄດ້ຫັ້ນນະ ມີແຕ່ບອກວ່າອົດເອົາ ຖ້າວ່າໝ່ອງນັ້ນບໍ່ມີວຽກແລ້ວ ແລ້ວກະໄປຫາໝ່ອງໃໝ່ເນາະ ເພາະວ່າແຖວນີ້ກະຫຼາຍວຽກຫັ້ນ ແຕ່ວ່າເຮົາຕ້ອງເລືອກວ່າຊິເຮັດວຽກຫຍັງເນາະ ແບບມັນກະໂຕໃດຊິໂອເຄກວ່າກະເຮັດຫັ້ນນະ ຖ້າວ່າເຮົາບໍ່ເຮັດເລີຍກະແຮ່ງຊິບໍ່ໄດ້ເນາະ ເຖິງຊິໄດ້ໜ້ອຍແຕ່ກະເຮັດຫັ້ນນະ ເຮົາເຮັດໄປແບບເຮົາບໍ່ຢຸດກະອາດຈະໄດ້ເອງ ອີ່ຫຍັງກະຕ້ອງຊື້ເນາະພີ່ນ້ອງ ຄືຫາຢູ່ຫາກິນນີ້ແຫຼະ ພໍໄດ້ກິນຫັ້ນແຫຼະ ເພາະວ່າມັນກະບໍ່ໄດ້ປະຢັດເນາະ ເຖິງວ່າເຮົາໄປຫາກິນນະ ພໍໄດ້ກິນແຕ່ລະມື້ ແຕ່ວ່າເລື່ອງແບບຄ່າໃຊ້ຈ່າຍນີ້ຍັງໄດ້ໃຊ້ຈ່າຍຄືເກົ່າ ຊື້ນ້ຳ ເສຍຄ່າໄຟອີ່ຫຍັງຫັ້ນແຫຼະ ຊື້ນ້ຳນີ້ສຳຄັນແຮງ ແບບຊື້ຫຼາຍແຮງເນາະ ເພາະວ່າເຮົາຊັກຜ້າບໍ ຫຼືວ່າອາບນ້ຳຫັ້ນນະ ເປືອງ ອັນນີ້ກະຊື້ແທ່ງມາເພີ່ມເນາະ ຊື້ແທ່ງມາເພີ່ມ ອັນນີ້ວ່າຊິໂຕ່ງນ້ຳຝົນ ບັດຊື້ແທ່ງມາແລ້ວຝົນບໍ່ຕົກເນາະ ໂອ້ ເດ້ ມາໂຕ່ງໝ່ອງຫາງລິນເນາະ ແທ່ງໂຕນີ້ກະຊື້ມາໃໝ່ ໂດຍ ເພາະວ່າເວລາຝົນຕົກ ຫຼືວ່າອີ່ຫຍັງກະພໍໄດ້ໂຕ່ງເອົານ້ຳຝົນ ແຕ່ວ່າເຮົາກະຕອງເອົາເນາະ ເຮົາຊິເອົາແນວໄປໂຕ່ງຢູ່ເທິງ ຊື້ນ້ຳນີ້ແບບ ມັນກະບໍ່ເປືອງແຮງນະພີ່ນ້ອງ ແບບມື້ເປັນທິດໜຶ່ງນະ ຕັ້ງເທົ່າໃດແທ່ງພຸ້ນແຫຼະ ເຄື່ອງກະບາງທີກະເຮົາຊັກຢູ່ເຮືອນເນາະ ບາງທີກະເອົາໄປຊັກຢູ່ເຮືອນທາງອ້າຍທົງເພິ່ນ ຊັກກະໃຫ້ຄ່າເພິ່ນຊັກຫັ້ນນະພີ່ນ້ອງ ພໍໄດ້ເພິ່ນໃສ່ນ້ຳມັນກັບຊື້ກິນອີ່ຫຍັງເພິ່ນຫັ້ນແຫຼະເນາະ ກະບໍ່ເຄີຍດອກວ່າຊິຊັກລ້າໆຫັ້ນນະ ມີແຕ່ໃຫ້ ກະສ່ຳວ່າຈ້າງຫັ້ນແຫຼະເນາະ ແຖວໃນເມືອງກະມີພີ່ນ້ອງ ແຕ່ວ່າມັນໄກ ກະເລີຍວ່າເວົ້ານຳເພິ່ນ ເພິ່ນກະເວົ້າວ່າ ເອີ ໄປຊັກໂລດແຫຼະວ່າ ນ້ອງລາຕີກະເອົາເງິນໃຫ້ເພິ່ນທຸກເທື່ອ ບາງທີເຮົາບໍ່ຢາກໄປເນາະ ຝົນຕົກຫົນທາງຍາກ ກະຊັກຢູ່ເຮືອນພີ່ນ້ອງ ຕາກເຕັມເນາະ ເພື່ອຊິແຫ້ງ ຖ້າວ່າເຮົາຊິມີເຄື່ອງປັ່ນກະແຮ່ງຊິບໍ່ອັນນັ້ນປານໃດ ກະເລີຍວ່າຊັກເອົາຫັ້ນແຫຼະ ຖ້າວ່າບໍ່ໄປກະມີເຄື່ອງປັ່ນນະ ໄຟມັນບໍ່ຢາກແຮງພີ່ນ້ອງ ໄຟເຮືອນນ້ອງລາຕີນະ ເພິ່ນກະຄອມເມັນຢູ່ວ່າໃຫ້ຊື້ເຄື່ອງປັ່ນມາປັ່ນເອົາຈັ່ງສະບາຍ ຂະໜາດມີແອ ແລ້ວກະໂທລະທັດ ທີວີຫັ້ນນະ ໄຟຍັງຢາກຕົກເນາະ ມັນເປັນແບບວ່າໄຟມາບໍ່ພໍຫັ້ນນະ ບາງທີກະທ່ຽວດັບທ່ຽວມອດ ກະເລີຍວ່າ ເອີ ຢູ່ແບບນີ້ແຫຼະ ພໍເຮົາໄດ້ຢູ່ ແບບເຮົາຊັກມືກະບໍ່ເມື່ອຍປານໃດດອກ ທຳມະດາ ມັນກະບໍ່ໄດ້ຫຼາຍ ນອກຈາກວ່າເຄື່ອງຫຼາຍອີ່ຫຼີ ແບບຄາວຽກອີ່ຫຼີຈັ່ງໄປຊັກເນາະ ໂດນໆໄປຊັກເທື່ອ ເຮົາກະມັນເປືອງນຳນ້ຳນຳຫຍັງທຸກຢ່າງພີ່ນ້ອງເອີຍ ເງິນຄຳກະຕ້ອງໄດ້ຫາ ແຕ່ວ່າກະພໍຢູ່ພໍກິນຢູ່ດອກ ບໍ່ແມ່ນວ່າຊິອຶດຫິວຄືແຕ່ເກົ່າຫັ້ນນະ ເຮົາກະຖືວ່າດີຂຶ້ນກວ່າເກົ່າຫຼາຍຫັ້ນແຫຼະ ແບບຢາກຫຍັງກະໄດ້ກິນຫັ້ນນະ ເຮົາຫາເນາະ ແຕ່ກະໄວ້ຍາມເຈັບຍາມເປັນຫັ້ນແຫຼະ ບໍ່ສະບາຍອີ່ຫຍັງມາຍາກເນາະ ຊຸມື້ນີ້ແຮ່ງອີ່ຫຍັງກະແພງ ແພງທຸກຢ່າງເລີຍ ຫາຢູ່ຫາກິນໄປແບບທຳມະຊາດເນາະ ຈັກໜ້ອຍໜໍ່ໄມ້ເກີດນີ້ກະ ໂອ້ ແກງໜໍ່ໄມ້ຫຍັງກິນແຊບ ແຕ່ວ່າທາງຍາຍເພິ່ນກະກິນນຳໄດ້ຢູ່ ແຕ່ບໍ່ປານໃດເນາະ ຄືຊ່ວງນີ້ເພິ່ນກະກິນນຳໄດ້ຢູ່ແກງໜໍ່ໄມ້ ແຕ່ວ່າກິນຫຼາຍໆກະບໍ່ດີເນາະ ເພິ່ນເປັນກະເພາະແຮງຫັ້ນນະ ແຕ່ວ່າເຮົາກະຢ້ານຢູ່ ແຕ່ວ່າເຄີຍກິນແຫຼະ ຢາກເນາະ ອົດບໍ່ໄຫວ ແບບຍາມໜໍ່ໄມ້ນີ້ແຮ່ງແບບໄດ້ຍິນແບບກິ່ນຫອມນີ້ກະແບບແຊບເລີຍຫັ້ນນະ ມັກກິນເນາະ. ເອົາ ນ້ອງລາຕີກະຊິພາພໍ່ແມ່ພີ່ນ້ອງໄປເບິ່ງເລີຍເນາະ ໝ່ອງອ້າຍພາມີເພິ່ນຖາງແຖວຂ້າງຮົ້ວນີ້ແຫຼະເນາະ ໂດຍ ບັນຍາກາດກະແບບ ໂອ້ ເນາະ ຄືຝົນຊິຕົກເນາະ ມືດຄຶ້ມຢູ່ທ້ອງຟ້າກະໄດ້ ແທ່ງໃໝ່ ເອົາມາໂຕ່ງ ເອົາໄວ້ລອງນ້ຳຝົນເນາະ ຖ້າຝົນຕົກອີ່ຫຍັງກະ ເຮົາກະອັນນັ້ນ ມັນຊິເປັນແນວອັນຫາງລິນເນາະ ແຕ່ເກົ່າພຸ້ນແຫຼະ ແຕ່ດົນໆເພິ່ນຊື້ໃຫ້ ແລ້ວກະແບບເວລາຝົນຕົກອີ່ຫຍັງນີ້ ລົງມານີ້ເຕັມແທ່ງເລີຍນ້ຳກະ ເຮົາຊິເອົາແນວຕອງເນາະ ເອົາແນວຕອງ ເອົາແຫຍ່ງສີຟ້ານີ້ແຫຼະ ຖ້າເຮົາບໍ່ຕອງມັນກະຊິມີໃບໄຜ່ລົງໄປແຫຼະ ມັນເຮັດໃຫ້ນ້ຳບໍ່ສະອາດຫັ້ນນະ. ຖ້າວ່າຊິກິນອີ່ຫຍັງກະໄດ້ເນາະ ຕ້ອງຕົ້ມ ເພາະວ່າແຕ່ເກົ່າເຮົາກະກິນເດ້ ຢູ່ເຕົາຖ່ານກະກິນແຕ່ນ້ຳຝົນນັ້ນແຫຼະພີ່ນ້ອງ ບໍ່ໄດ້ຊື້ດອກ ຊື້ກະແພງເນາະ. ອັນນີ້ກະຊິເປັນຕົ້ນຕະໄຄ ທາງພຸ້ນກະມີ ທາງນີ້ກະມີ ພໍໄດ້ໃສ່ຢູ່ ຜັກແພວເນາະ ອັນນີ້ໃສ່ຕົ້ມໄກ່ນີ້ແຊບໆ. ຕົ້ນຂ່າກະຂຽວງາມ ທາງນີ້ແຫຼະເນາະ ຊິເປັນດິນເພິ່ນນີ້ ໃຫ້ພາມີເພິ່ນເຂົ້າໄປຖາງ ໂອ້ ຫົກພີ່ນ້ອງ ຂຶ້ນເຕັມເລີຍພຸ້ນ ແຕ່ເພິ່ນກະບໍ່ໄດ້ເຮັດຮົ້ວຂັ້ນ ເຮົາກະບໍ່ໄດ້ເຮັດຫັ້ນນະ ມັນເລີຍແບບຕ້ອງໄດ້ຖາງ ຫົກແຮງແບບຍັງບໍ່ທັນຈູດຫັ້ນນະ ແຕ່ເກົ່າກະຊິແນມບໍ່ເຫັນເລີຍ ແບບມັນຫົກ ແຕ່ວ່າອັນນີ້ເພິ່ນຖາງແຫຼະ ກະເລີຍແປນແດ່. ແບບຈັກຫຍ້າຈັກຖົງຢາງອີ່ຫຍັງແຫຼະ ມັນປິວມາເນາະ ຫຼາຍ. ໂອ້ ອັນນີ້ຊິເປັນກໍໜໍ່ໄມ້ເພິ່ນ ແບບພໍດີເຊິ່ງກັບຫຼັງຄາເຮືອນເລີຍເດ້. ອັນນີ້ຊິເປັນຫາງລິນໂຕ່ງນ້ຳຝົນເນາະ ຖ້າແບບຝົນຕົກກໍພໍໄດ້ໃຊ້ ແຕ່ກໍຍັງໄດ້ຊື້ຄືເກົ່າ ແບບມື້ໃດທີ່ວ່າຕົກບໍ່ທັນກໍເຮົາກໍຊື້ຫັ້ນນະ ຊື້ນ້ຳຄືເກົ່າເນາະ. ອັນນີ້ຊິເປັນຕົ້ນໝາກຂາມ ໝາກຂາມຫວານເນາະ ໄປໃສ່ກໍບໍ່ໄດ້ສົມປານໃດເດ້ ແຕ່ວ່າເປັນຕົ້ນຂອງເຮົາເນາະ ຢູ່ໃນຮົ້ວຂອງເຮົາເດ້ ຮົກແຮງ ບັດແດດພຸ້ນແຫຼະຈັ່ງຊິຈູດເນາະ. ຖ້າວ່າບໍ່ຈູດບໍ່ຫຍັງກໍ ໂອ້ຍ ຢ້ານງູຂີ້ເຂັບໄຕ່ເຂົ້າມາ. ພໍດີແນມເຫັນເນາະ ອັນນັ້ນກໍຊິເປັນເຮືອນຄົນ ບໍ່ໄດ້ໃກ້ກັນ ແຕ່ວ່າມັນຮົກ ມັນເລີຍແນມບໍ່ເຫັນເນາະ. ເຊິ່ງກໍໜໍ່ໄມ້ນີ້ກໍຊິມີເຮືອນຄົນສອງສາມຫຼັງ. ຕົ້ນຂ່າອັນນີ້ກະ ໂອ້ຍ ຖ້າວ່າບໍ່ມີແບບເຮົາທຳຄວາມສະອາດອີ່ຫຍັງນີ້ກະແປ້ນເນາະພີ່ນ້ອງ ຮົກ ບໍ່ມັກ ຢ້ານ. ຊ່ວງຢູ່ເຕົາຖ່ານແຮ່ງເພິ່ນອາດຈະເຫັນເນາະ ແປ້ນ ແປ້ນຢູ່ພຸ້ນແຮ່ງຄັກ ແບບເຮົາຮັກສາສະບາຍນະ ເຮົາຢູ່ແບບນັ້ນເນາະ. ອັນນີ້ຢູ່ໃກ້ໝູ່ແຫຼະ ມັນປິວມາຫຼາຍຄົນ ເຮົາກໍເກັບກວາດຢູ່ດອກ ແຕ່ມັນກໍບໍ່ເບິດດອກເນາະ. ທາງນີ້ກະນ້ອງລາຕີເກັບກວາດ ມື້ນັ້ນກະເອົາອອກໄປຖິ້ມທາງນອກ ຕໍໄຜ່ກະເນາະ. FC ເພິ່ນກະບອກວ່າໃຫ້ຈູດເອົາໄປເຮັດຂຸຍ ເພິ່ນວ່າເນາະ. ເຊົາຝົນພຸ້ນແຫຼະພີ່ນ້ອງ ເພາະວ່າຊ່ວງນີ້ ໂອ້ ຝົນຕົກຊຸ່ມ ໄປຈູດຢູ່ວານນີ້ກະຈູດບໍ່ເບິດ ປັດກວາດເນາະ ໃບໄຜ່ເດ້ ຫຼົ່ນມາເໝືອນເດີມ ມັນຫຼົ່ນມາຄືເກົ່າ ແຕ່ວ່າເຮົາກະດີກວ່າເຮົາບໍ່ປັດກວາດ. ທາງໄປເນາະ ອັນນີ້ກະທາງຍ່າງໄປ ແຖວເຮືອນເຮົາກະແປ້ນ ຖ້າວ່າມັນບໍ່ມີໃບໄຜ່ນີ້ແຮ່ງຄັກແປ້ນນະ. ອັນນີ້ກະເປັນດິນຂອງເພິ່ນ ແຕ່ວ່າເຮົາກະໄດ້ປັດກວາດຄືເກົ່າເນາະ ເປັນດິນຂອງເພິ່ນ ແຕ່ວ່າເຮົາຢູ່ໃກ້ເຮົາເດ້ ເຮົາກະຢ້ານ. ເພິ່ນວ່າ ໂອ້ ປັດກວາດໂລດວ່າ ຄະແນນດຸ ພໍໄດ້ນັ່ງຫຼິ້ນເດ້ ເວລາເຮົານັ່ງກິນແກງໜໍ່ໄມ້ອີ່ຫຍັງກະນັ່ງຢູ່ນີ້ ຮົ່ມໄຜ່ເຢັນໆເນາະ. ພໍໄດ້ມີໝ່ອງນັ່ງ. ສວນເພິ່ນກະປູກຕົ້ນຫວານຈອດ ຕົ້ນກ້ວຍອີ່ຫຍັງຫຼາຍຢ່າງຫຼາຍແນວ. ໃນນີ້ກະອ້າຍພາມີເພິ່ນມາປູກ ປູກອັນໃນໝາກອຶເນາະ ຟັກທອງຫັ້ນແຫຼະ ເພິ່ນຫວ່ານໃສ່ເດ້ ກຳລັງຂຶ້ນ ມັນມັກແບບນີ້. ອັນນີ້ເຮົາປູກເອງເຮົາ ອັນນີ້ຂອງເຮົາເນາະ ມາປູກຢູ່ຂ້າງດິນເພິ່ນ ພໍໄດ້ກິນຫັ້ນແຫຼະ ເພິ່ນກໍບໍ່ໄດ້ຮ້າຍດອກ. ຖ້າປູກຢູ່ໃນນີ້ແຮ່ງເຕັມເລີຍ ມັນອັນນັ້ນໂພດ ກໍເລີຍວ່າ ເອີ ມາຂໍປູກຢູ່ນີ້. ທາງໃນກໍບໍ່ໄດ້ມີຫຍັງເນາະ ມີແຕ່ຕົ້ນໝາກຫຸ່ງຢູ່ທາງນອກພຸ້ນແຫຼະ ປູກໄວ້ພໍໄດ້ກິນໝາກຫຸ່ງກະ. ຫຍ້າເນາະ ຊິເປັນຫຍ້າໜາມແຫຼະນີ້ ຖ້າເຮົາປ່ອຍຂຶ້ນ ແລ້ວເຮົາປູກເຄື່ອງປູກໃສ່ນີ້ກະ ເວລາມາເອົານີ້ບໍ່ໄດ້ເລີຍ ຈັກເພິ່ນເອີ້ນໜາມຫຍັງເນາະ. ນີ້ເດ້ ເຮົາເອີ້ນໜາມ ອັນໜາມແຂ້ວເລື່ອຍ ມັນເປັນແບບໜາມອັນຫຼາຍໆຫັ້ນນະ ປູກເນາະ. ອ້າຍພາມີເພິ່ນຫວ່ານໃສ່ແຖວນີ້ແຫຼະ ໝ່ອງເຮົາປູກ ໝ່ອງເຮົາອັນຈູດຂີ້ເຫຍື້ອແຕ່ເກົ່າ ມັນຊິຂຶ້ນງາມໆເນາະ. ທາງໜ້າບ້ານກໍປູກຕົ້ນໝາກຫຸ່ງ ໝາກລະກໍຫັ້ນແຫຼະ ພໍໄດ້ກິນເວລາມັນໝາກ ຈັກຕົ້ນຕົວຜູ້ຕົວແມ່. ມີໂອກາດຈັ່ງຊິຖາງໃຫ້ມັນແລ້ວແຖວນີ້ ໃຫ້ມັນແປນແດ່ເນາະ. ເວລາມັນຂຶ້ນນີ້ແຮ່ງບໍ່ກ້າຮອດເຂົ້າມາພຸ້ນແຫຼະ ມັນຮົກເດ້. ເອົາສຽມ ມັນເສຍງ່າຍເດ້ ຫຍ້າຍາມຝົນນີ້ນະ. ເພິ່ນກໍເຫັນມາເສຍທຸກມື້ຢູ່ ແຕ່ວ່າມັນ ດິນເພິ່ນກວ້າງໂພດ ບໍ່ເບິດຈັກເທື່ອ. ເພາະວ່າທາງອ້າຍເພິ່ນປູກຜັກໃສ່ ເຮົາຕ້ອງໄດ້ເສຍອອກເນາະ ເວລາມັນຂຶ້ນຖ້ວມແລ້ວ ດຽວຜັກຊິບໍ່ເກີດ. ຍ້ອນໝາກອຶແຫຼະ ພໍໄດ້ແກງໃສ່ໜໍ່ໄມ້ ເວລາເກີດກະ ໂອ້ ເສຍງ່າຍໆ. ມີກໍໜໍ່ໄມ້ ແລ້ວກະ ພໍໄດ້ກິນຢູ່ແຖວເຮືອນ. ເພິ່ນປູກເຄິ່ງນີ້ແຫຼະເນາະ ເພິ່ນປູກຜັກປະມານນີ້. ເວລາມັນຂຶ້ນມັນກໍອາດຈະລາມໄປທົ່ວທີ່. ຫຍ້າແບບນີ້ໃຫ້ຄັກເນາະ ຫຼົກເອົາ ເອົາມືຫຼົກເລີຍຫັ້ນນະ ມັນຈັ່ງຄັກ. ຖ້າເຮົາເອົາສຽມອັນນີ້ນະ ມັນບໍ່ຢາກອອກປານໃດ. ເອົາມືຫຼົກມັນຊິຄັກກວ່ານີ້. ອັນນີ້ຊິເປັນຕົ້ນຜັກແປ້ງນົວເນາະ ເອົາໄປໜຶ້ງ ຫຼືວ່າໄປຕຳກິນກະແຊບ. ມັນຢາກງາມຕົ້ນ ເຮົາປູກເຄື່ອງປູກແລ້ວມັນງາມ ຖ້າເຮົາບໍ່ຫຼົກດິນ. ເອົາມືເລີຍເນາະ ມັດເອົາມືເນາະ. ເວົ້າກັບເພິ່ນມື້ນັ້ນວ່າ ໂອ້ຍ ມີໂອກາດຊິຫຼົກວ່າ ມັນຂຶ້ນ ມັນຊິແນມບໍ່ເຫັນເດ້ ມັນຂຶ້ນສູງ ໂຕນີ້ຫຼົກຍາກເນາະ. ຕອນນີ້ກໍພໍດີຄັກ. ທີ່ນີ້ພັດຄືຝົນຊິຕົກ ບັດມາບັດນີ້ພັດແດດອີກເລີຍ. ມັນຊິຫຍ້າໜາມອັນນີ້ ມັນຊິຂຶ້ນເຕັມຮົ້ວເລີຍ. ຈັກຕົ້ນອີ່ຫຍັງ ເວລາມັນຂຶ້ນນະ ມັນຊິຂຶ້ນໄປຕາມຮົ້ວເລີຍເນາະ ໜາມອັນນີ້ ເຮົາຕ້ອງສັບຖິ້ມຕັ້ງແຕ່ຕອນມັນຍັງນ້ອຍ ໄວ້ໃຫ້ໂຕກິນໄດ້ເນາະ. ຜັກໂຕໃດກິນບໍ່ໄດ້ກະ ກ້ຫົວເລີຍ ເລີຍມາຫຼົກອອກ. ໂຕໃດເປັນຢານາງກໍເອົາໄວ້ເນາະ ເພາະວ່າມັນຂຶ້ນແລ້ວກໍຊິລາມເລີຍຢານາງ. ເຮົາກໍຫາຫຼົກໂຕຕາມມັນຊິຂຶ້ນຕາມຫົວເນາະ ເປັນໜາມເປັນຫຍັງ. ຫຍ້ານ້ອຍໆນີ້ຫາຫຼາຍໆນະ ທາງດິນເພິ່ນ ຫຍ້ານ້ອຍໆຂຽວໆແບບນີ້ຫັ້ນນະ ແຕ່ວ່າເຮົາຫຼົກໂຕໃຫຍ່ອອກ ມັນຂຶ້ນສູງເລີຍ. ໃບຢານາງນີ້ເກັບໄວ້ ນ້ອງລາຕີເອົາມືຫຼົກເລີຍພີ່ນ້ອງ ເວລາມັນຫ່ຽວຈູດ ຫຼາຍແຮງ. ອັນພາມີເພິ່ນຈູດອັນນີ້ແຕ່ເກົ່າ ແລ້ວກໍມາປູກໃສ່ ບາດນີ້ງາມໆ ມັນຂຶ້ນໃໝ່ເນາະ. ກະແປນ ຖ້າມັນແດດນີ້ ເຮັດໃຫ້ມັນແປນເນາະ. ແຖວເຮືອນກະ ທາງຂ້າງເຮືອນເບື້ອງນັ້ນກະ ຟ້າ ຮົກຄັກ ເຮົາຕ້ອງເກັບຕ້ອງຈູດ. ດຽວນ້ອງລາຕີຊິພາໄປເບິ່ງຕົ້ນໝາກຫຸ່ງຢູ່ທາງນອກພຸ້ນເນາະ. ງາມໆ ຕົ້ນນ້ອຍໆນີ້ກະກຳລັງປູກຂຶ້ນເນາະເດ້. ອັນນີ້ປູກໃສ່ດິນເລີຍ ອັນນີ້ກະແມ່ນກຳລັງຂຶ້ນ. ອັນນີ້ຊິເປັນຕົ້ນໃຫຍ່ແລ້ວເນາະ. ໂອ້ ຫຼາຍຕົ້ນເຕີບພີ່ນ້ອງເອີຍ ສຸດຫົວຕົ້ນນັ້ນກະໃຫຍ່ໄວແຮງ ຫາກະປູກຫວ່າງໃດນີ້ແຫຼະ ຂຶ້ນສູງຄັກອັນນີ້. ໂອ້ ໄຄແຕ່ທາງໜ້າເຮືອນນີ້ແປນຄັກ ທາງຫຼັງໂລດບໍ່ເປັນຕາເອົາ. ງາມ ດຽວໝາກະໄດ້ກິນ. ໂຕໃດຈະເປັນໂຕຜູ້ເຮົາກະຊິຮູ້ເນາະ ຖ້າມັນໃຫຍ່ຂຶ້ນ. ກໍໜໍ່ໄມ້ກະຍັງບໍ່ທັນເກີດເນາະ ແຖວນີ້ຍັງບໍ່ທັນມີ. ຊ່ວງຝົນຕົກພຸ້ນແຫຼະ ຄືຊິອອກຢູ່ດອກ. ມື້ນີ້ກໍມາຖ່າຍບັນຍາກາດລອບໆເຮືອນພີ່ນ້ອງເອີຍ. ວ້າ ຫຍ້າຂຶ້ນຄັກເນາະ ຝົນຕົກແລ້ວກະແດດອອກຄັກໆພຸ້ນແຫຼະ ມັນແຫ້ງພຸ້ນ ຈູດຄັກແທ້ໃດ ມັນແປນ. ບາດນີ້ກໍຄືຊິບໍ່ຮົກທາງພຸ້ນກໍໄດ້ ແບບແນມເຫັນກັນເລີຍຫັ້ນນະ. ທາງເນາະ ທາງບໍ່ພ້າວໄປວຽກທາງອື່ນນີ້ແຮງທາງຄັກ. ນີ້ເສຍແຖວນີ້ໃຫ້ມັນເບິດນີ້ ຮົກຄັກອັນນີ້ ເພາະວ່າມັນໃກ້ເຮືອນເຮົາເນາະ ມັນຮົກກະເຮົາບໍ່ໄດ້ເຮັດກຳແພງອີ່ຫຍັງເດ້. ອັນແມງໄມ້ອີ່ຫຍັງມັນກະໄຕ່ເຂົ້າມາ ມັນແປນແລ້ວກະໄຄແດ່. ເອົາ ພີ່ນ້ອງເນາະ ມີແຕ່ວ່າຄລິບນີ້ກະນ້ອງລາຕີກະຊິຂໍຈົບຄລິບກ່ອນເດີພີ່ນ້ອງເອີຍເນາະ. ຖ້າພົບພໍ້ຄລິບໜ້າເດີເນາະ. ໂດຍຄລິບນີ້ກະຂໍລາໄປແລ້ວເນາະ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທີ່ຮັບຊົມຄລິບແລ້ວກະບໍ່ຂ້າມໂຄສະນາເນາະ. ໂດຍຄລິບນີ້ລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.